ໃຫຍ່ເດ້ຕົວນີ້ເນາະ. ຫຍັງ ບັງແດດບໍ່? ແມ່ນ. ເພິ່ນມາສົ່ງແຕ່ດົນນະບໍ່ນີ້? ເມື່ອກີ້ນີ້. ສະບາຍດີເດີ ທາງອາຈານລາວບໍ່? ໂດຍ. ອາຈານລາວເພິ່ນຂຶ້ນມາແລ້ວແຕ່ວ່າ ຮະ? ອາຈານລາວມາແລ້ວບໍ່ນີ້ນະ? ມື້ໃດເພິ່ນເລີ່ມມາ? ມື້ອື່ນບໍ່? ມື້ອື່ນບໍ່? ເພິ່ນເອົາຊ່າງໃດ? ຊ່າງແຮ່ບໍ່? ຊ່າງເຮັດເຮືອນນ້ອງເຈດີບໍ່? ໂດຍ. ມາແລ້ວພີ່ນ້ອງເອີຍ. ໂອ້ ສູງເນາະ ແມັດເທົ່າໃດນີ້? ໜຶ່ງ ສອງ ສາມ ສີ່ ຫ້າ. ຮຶບ ລ້າງໜ້າ ລ້າງໜ້າ ລ້າງຕາ. ເອົາຄຽງມາເດີ ຄຽງມາເດີ. ຊິເຮັດເມນູຫຍັງເຮີ້ຍນີ້? ໂອ້ ເມນູ ບໍ່ໄດ້ ໄມ່ງາມ. ຮະ? ຂໍຖ່າຍເດີ. ທາໃຫ້ເຈົ້າ. ບໍ່ ຂ້ອຍງາມແລ້ວ. ບອກວ່າໄປເອົາ ອີຫຍັງຕິດໜ້າຜາກເຈົ້າ? ບໍ່ບຸນບໍ່ທາໃຫ້ເຈົ້າ. ລູກອອກນະແມ່. ຕິດເຕັມຢູ່. ນີ້ ມອງນີ້ ນີ້ໆ ຢູ່ນີ້ ນີ້. ໂອ້ຍ ເອົ້າ ບໍ່ເຊື່ອ ຢ່າເດ້. ລຸງກໍເວົ້າ ອໍ ເຮັດເມນູຫຍັງນີ້? ເຈົ້າຊິ ເຮີ້ຍ ຄຽງກະ ຄຽງວິກແທ້. ເຮີ້ຍ ຄຽງກະແຂ້ວຫັກອັນນີ້. ຄຽງອ່າງຄືອອກມາເລີຍ. ຄຽງແຂ້ວໃຫຍ່. ໂອ້ຍ ຍັງນີ້ ໂອ້ ມາຫາທ່າໃສ່ກັນບັດນີ້. ໂອ້ ໄດ້ ໂອ້ຍ ເບິ່ງ ພັດມາທາງນີ້ເນາະ ເຮົາຕ້ອງກິນທາງນີ້. ນີ້ຈະມາເອງເລີຍ ຈົນ ຈະໃຫ້ເງິນ ຢ່າເຮັດ ມັນເປື້ອນ. ບໍ່ໄດ້ເປື້ອນ ປ້າ ບໍ່ໄດ້. ໂອ້ ໄປຫາເຮັດກັນນະນີ້ເນາະ. ຕາຍເດ້ ຄຣີມໝົດເລີຍ ຄຣີມຕາຈະນາ. ເບິດເລີຍຄຣີມຂ້ອຍ. ຊິໜຶ້ງເຂົ້າຢູ່ນີ້ບໍ່? ບໍ່ແມ່ນ. ຮະ? ໂອ້ ມີເມນູເດັດໄດ໋ມື້ນີ້. ມີເມນູເດັດບໍ່? ເມນູຫຍັງເຮີ້ຍ? ເມນູຫຍັງເດ້ບາດ? ໂອ້ ວານນີ້ແກງໜໍ່ໄມ້. ວານນີ້ແກງໜໍ່ໄມ້. ຍັງ ຍັງ ຍັງ. ໃຫ້ເບິ່ງພື້ນກ່ອນ ເບິ່ງພື້ນກ່ອນ. ຕ້ອງປິດລັບໄວ້ກ່ອນບໍ່? ກ່ອນແລ້ວ. ໂອ້ ໃຫ້ລຸ້ນເນາະ. ກິນກ່ອນ ກິນກ່ອນ ໃຫ້ພື້ນຕິດກ່ອນ. ປິວຊິລົດຕິດເອົາເວີຍ. ຈັງຫວະນີ້ແຫຼະ. ໄກຢູ່. ຮະ? ໂອ້ ບໍ່ໄດ້ເດ້. ໂອ້ ໄກຢູ່ ປານນີ້ກໍວ່າດອກ. ບໍ່ເປັນຫຍັງດອກ ເນາະ. ຫາກລົດລຸງໜວດລາວຍ້າຍແລ້ວຂອງລາວ. ບໍ່ໄດ້ເຊື່ອໃຈໃຜດອກ. ໄດ້ຢູ່ດອກ ໄດ້ຢູ່ດອກ. ຢ່າໄວ້ໃກ້ທາງ ຢ່າວາງໃຈຄົນ. ເຈີມາໄດ້ຕິ. ໂດຍ ສະບາຍດີເດີເນາະ. ໄປກ່ອນ. ໂອ້ ຝາກທ້ອງແລ້ວຊະມື້ນີ້. ໂອ້ຍ ຈັງຫວະ ຮະ? ຈັກຈຸໄຟເຮັດຫຍັງ? ຈັງຫວະແລ້ວລະວ່າມີ ຄັນຈຸໄຟໃນນີ້ມັນກໍຕ້ອງມີແລ້ວລະແນວກິນ. ມັນເຮັດກິນຢູ່ນີ້ມັນຈັ່ງອັນວ່າງ່າຍເດ້. ມັນບໍ່ອົບເອົ້າຄືມື້ວານ. ບໍ່ງ່າຍ ປ່ຽນສະຖານທີ່ ປ່ຽນສະຖານທີ່ໜ້ອຍໜຶ່ງເນາະ. ໂອ້ຍ ມັນແປກ ໝ່ອງໄອ້ ຫຍ້າຄາເນາະ. ໂອ້ ໄຟຈູດເຂົານີ້ ຈູດບໍ່ໄດ້ໄໝ້ນະ ເພິ່ນຈູດ ບໍ່ໄດ້ໄໝ້ນະ. ເພິ່ນທັນໄດ້ ຄັນມັນຫ້າວຄັກເດ້. ຂ້ອຍວ່ານັກກ່ຽວເນາະ. ໂດຍ ກ່ຽວ ເຮັດກະຕູບເດ້ ກະຕູບ ມຸງເຢັນຄັກເດ້. ເຫັນບໍ່ ຄັນເຮັດນະ. ໂອເຄ ປ້າ ຢູ່ໝ່ອງໄປຫາໜໍ່ໄມ້ມື້ວານນີ້ຄັກບໍ່ໄດ້. ໂດຍ ຫຍ້າຄານະ. ກ້ອງຂ້ອຍຄືມືດແທ້ບໍ່? ຮະ? ໂອ້ ມັນຕ້ອງຢູ່ພີ້ເນາະ. ເຈົ້າເປັນຄົນດຳ. ບໍ່ແມ່ນ ມັນມືດອີ່ຫຼີເດ້. ເຮົາດຳໆແດ່ເດ້. ແຕ່ ເມືອບ້ານບໍ່ມື້ນີ້? ເມືອກໍໄດ້ຊິອອກ. ຕອນແລກອອກໄປແລ້ວ ແຕ່ລືມເສື້ອກັບມາອີກ. ມາບັດບໍ່ເຫັນເສື້ອຄືເກົ່າ ບໍ່ເຫັນເສື້ອ ເສື້ອ ເອົາເມືອແລ້ວ ບໍ່ໄດ້ເມືອແລ້ວ ໂອ້ຍ ເອົ້າ ເຫັນນັ້ນ ເຈົ້າຂອງບໍ່ຢູ່ກໍເລີຍ ເອົ້າ ເອົາເມືອໄວ້ກ່ອນວ່າ ໄປແລ້ວບໍ່ ໄປແລ້ວ ໄປແລ້ວວ່າ ອອກໄປບໍ່ ເຄິ່ງທາງບັດກັບມາອີກ ພີ່ນ້ອງເອີຍ ກໍມາເອົາເສື້ອ ໂອ້ຍວ່າ ກາງເວັນມັນຮ້ອນ ໂດຍ ພີ່ນ້ອງ ມື້ນີ້ຝົນຕົກແດ່ນະ ເອົາ ຊິມີເມນູຫຍັງກໍຍັງບໍ່ຮູ້ເນາະ ພີ່ນ້ອງເອີຍ ດຽວລໍລຸ້ນເບິ່ງທາງຊ່ອງບ່າວບຸນເພິ່ນເດີ ພີ່ນ້ອງເດີເນາະ ເພິ່ນຊິເຮັດຫຍັງໃຫ້ກິນມື້ນີ້ ມື້ວານນີ້ແກງໜໍ່ໄມ້ ພີ່ນ້ອງ ເຈົ້າໄດ້ກິນຢູ່ບໍ່ລຸງໜວດ? ຫາແກງໄມ້ນະ ແມ່ນ ຂ້ອຍ ໂອ້ຍ ກິນເຂົ້າອີ່ມນຳແດ່ ຂ້ອຍເບິ່ງນ້ຳລາວແກງນັ້ນ ເຄິ່ງໝໍ້ ບໍ່ ຄຳວ່າຍາວແກງນີ້ ບັກຊິບໂລດ ເນາະ ແຕ່ວ່າບ່າວບຸນມື້ວານນີ້ເຮົາບໍ່ໄດ້ຊີມນຳເນາະ ບໍ່ຊີມ ເບິ່ງກໍບໍ່ປານໃດນະ ເບິ່ງກໍບໍ່ປານໃດບໍ່ ຂ້ອຍນີ້ບ່າວບຸນນະ ໃຫ້ຈັກຄະແນນລາວເຮັດກິນ ໃຫ້ຈັກຄະແນນ ມາພີ້ 1 ຄະແນນ ມາພີ້ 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 ໃຫ້ຈັກຄະແນນ ບໍ່ ບ່າວບຸນນະ ຖ້າເປັນເມນູອື່ນລາວເຮັດຜ່ານເດ້ ຈັ່ງວ່າແລ້ວ ຖ້າ ສະບາຍດີເດີ ໂດຍ ສະບາຍດີ ຖ້າແກງໜໍ່ໄມ້ໃຫ້ໄປ 1 ຄະແນນ ຖ້າເປັນເມນູແບບ ອື່ນ ຄັນເຕັມ 10 ໃຫ້ເທົ່າໃດ? 1 ຄະແນນ 1 ຄະແນນ ພິຈາລະນາແລ້ວ ພິຈາລະນາເດີບ່າວບຸນເດີ ບໍ່ເຄີຍໄດ້ຄັ້ງແລກໃນຊີວິດ ບໍ່ ອ້າວ ຄືບໍ່ບອກວ່າຄັ້ງແລກໃນຊີວິດ ເອົ້າ ກໍບອກຢູ່ເດ້ ຄັ້ງແລກ ຄັ້ງແລກ ໄດ້ຍິນວ່າໃສ່ນ້ຳຈົນເຕັມໝໍ້ບໍ່? ລາວໃສ່ເປັນໝໍ້ເຄິ່ງຖົງແລ້ວວ່າ ໃສ່ໝາກອຶ ໃສ່ໝາກອຶ ເຫັນເຕັມສອງ ໝາກອຶສອງອັນ ມັນເປື່ອຍເບິດ ເປື່ອຍເບິດ ແຕ່ນ້ຳນະ ປ້າ ເຄິ່ງໝໍ້ ຂ້ອຍຈົນຊົດ ຊົດ ຊົດ ອັນນີ້ຈົນແໜ້ນທ້ອງ ຊົດກໍບໍ່ເບິດຈັກເທື່ອ ໂດຍ ຂ້ອຍກັບມາລອບແລງນະ ຂ້ອຍຄິດວ່າມັນຍັງຢູ່ຊິ ໂດຍ ເບິດກ້ຽງ ເບິ່ງຕອນເບິດ ມີແຕ່ນ້ຳ ຕອນເບິດ ເຫຼືອແຕ່ນ້ຳ ນ້ຳເຫຼືອຢູ່ຄົງ ຢູ່ຫົວນ້ຳເນາະ ວານນີ້ພໍດີທາງບ່າວບຸນເພິ່ນແກງ ແລ້ວກະບ່າວໄລກັບລຸງໜວດອອກໄປຫາທາງນ້ອງປັອບເພິ່ນ ພີ່ນ້ອງເອີຍ ບ່າວໄລອອກເມືອເລີຍ ກັບແກງໜໍ່ໄມ້ນີ້ ບ່າວຍາວນີ້ຍົກໃຫ້ດີ ແມ່ນ ບ່າວຍາວແກງແຊບຢູ່ 10 ເລີຍ ແຕ່ວ່າບຸນລາວເຮັດເມນູອື່ນໄດ້ແຊບເດ້ ໂດຍ ແຕ່ວ່າເມນູແກງໄມ້ນີ້ລາວບໍ່ເຄີຍ ໂດຍ ນະ ແຕ່ວ່າລຸງໜວດນະ ເຈົ້າເດ້ ບໍ່ມີເມນູຫຍັງເລີຍ ອ້າວ ຄືຈັ່ງວ່າຢູ່ກຸງເທບບໍ່ ຄືວ່າຂາຍເຄື່ອງຂາຍຫຍັງຢູ່ແມ່ນບໍ່? ຂາຍອັນຫຍັງ? ຄືເຈົ້າຂາຍໄສ້ກອກບໍ່? ມັນຂາຍຫຼາຍຢ່າງເດ້ ເຈົ້າຂາຍ ໄປທຳອິດນັ້ນ ຂາຍລູກຊີ້ນ ທຳອິດຂາຍລູກຊີ້ນໜຶ້ງ ຂາຍລູກຊີ້ນໜຶ້ງ ຂາຍລູກຊີ້ນໜຶ້ງ ແລ້ວກະຂາຍລູກຊີ້ນປາລະເບີດ ໂດຍ ຂາຍລູກຊີ້ນປາລະເບີດ ແລ້ວກະໄປຂາຍ ຍ້ອນໄປຂາຍຊີ້ນປີ້ງ ຊີ້ນປີ້ງ ແລ້ວກັບມາຂາຍໄສ້ກອກ ໄສ້ກອກ ກອກອີສານ ສຸດທ້າຍໄສ້ກອກ ສຸດທ້າຍກອກອີສານ ກັບມາບ້ານເລີຍ ກັບມາບ້ານ ມາຢູ່ບ້ານເລີຍບັດ ບ້ານເລີຍ ໂອ້ ຕອນນັ້ນເຮັດກະຄືຮູ້ກັນເນາະພີ່ນ້ອງເນາະ ກະອາຊີບທີ່ວ່າເພິ່ນສະຫງວນ ໂດຍ ລຳບາກແດ່ພີ່ນ້ອງເນາະ ແຕ່ວ່າຊ່ວງກ່ອນໆຕະກີ້ກະມັນກະສະບາຍຢູ່ເນາະ ແມ່ນ ຕະກີ້ມັນ ຊ່ວງນີ້ນະ ກ່ອນຊິໂຄວິດນີ້ແຫຼະເນາະ ແມ່ນ ຕອນນັ້ນເພິ່ນບໍ່ໄດ້ເຄັ່ງຄັດ ໂດຍ ເພິ່ນບໍ່ໄດ້ ແບບວ່າຍັງບໍ່ໄດ້ເຄັ່ງຄັດກ່ຽວກັບວ່າອາຊີບມັນຫຍັງ ເພິ່ນບໍ່ໄດ້ນັ້ນເດ້ ໂດຍ ທີ່ຈົນມາກະທັ່ງບາດຊິມາກະແສໜັກໆເລີຍ ຊ່ວງທີ່ວ່າທາງ ຊ່ວງນັ້ນແຫຼະ ມັນຊິມີຄລິບໆໜຶ່ງເນາະ ຂ່າວດັງ ກໍຖືວ່າດັງພໍສົມຄວນເດ້ ຄລິບທີ່ວ່າທາງຫວຽດນາມຫຼືພະມ້ານີ້ ບໍ່ແນ່ໃຈເນາະ ທີ່ວ່າເຮັດກ່ຽວກັບນ້ຳສົ້ມແຫຼະ ໂດຍ ໄປຍ່ຽວເນາະ ຫຼືວ່າປັດສະວະພີ່ນ້ອງເນາະ ໂດຍ ແລະຄ້າຍວ່າບໍ່ສະອາດນະ ແລ້ວກໍໄປອັນນັ້ນ ແລ້ວກໍມາຂາຍຕໍ່ແມ່ນບໍ່? ກໍເລີຍເປັນຂ່າວໂດ່ງດັງ ບັດທີນີ້ແຫຼະ ໂດຍ ທາງເຈົ້າໜ້າທີ່ທີ່ວ່າເພິ່ນມີສ່ວນກ່ຽວຂ້ອງເນາະ ໂດຍ ໄປຕວດວ່າບຸກຄົນຄົນນີ້ເປັນໃຜມາຈັ່ງໃດ ແລ້ວພໍໄປຕວດແບບນີ້ເປັນແຮງງານ ເປັນຄ້າຍວ່າເປັນຄົນຕ່າງດ້າວວ່າຊັ້ນຊະ ໂດຍ ແຕ່ວ່າຄ້າຂາຍກໍຄືຮູ້ແຫຼະພີ່ນ້ອງເນາະ ໜວດກໍຍອມຮັບຢູ່ ໂດຍ ຈິງກັນພີ່ນ້ອງ ແຕ່ວ່າ ໂດຍ ມັນກໍເລືອກບໍ່ໄດ້ພີ່ນ້ອງເນາະ ໂດຍ ຍອມຮັບຮູ້ວ່າຜິດ ແມ່ນ ພີ່ນ້ອງເອີຍ ກໍຄືມັນເຮັດຈັ່ງໃດຊັ້ນເນາະ ບໍ່ຫາມັນກໍບໍ່ມີພີ່ນ້ອງ ແມ່ນ ເພາະວ່າມັນ ບໍ່ ແຕ່ຕະກີ້ກໍຍັງໄດ້ຢູ່ແຫຼະ ເພິ່ນກໍຍັງອະນຸຍາດ ອະນຸໂລມອີ່ຫຍັງຢູ່ ເພິ່ນກໍມີ ເຮົາກໍເຄີຍຂາຍຄືກັນ ລູກຊີ້ນໜຶ້ງຢູ່ເຊັນທຣັນເວີເທັກ ແຕ່ວ່າເປັນລູກຈ້າງ ເວລາອີ່ຫຍັງ ພວກເສດຖະກິດອີ່ຫຍັງເພິ່ນມາໄລ່ອອກຈາກທາງ ເຂັນລົດເຂັນແລ່ນ ເຄີຍຢູ່ບໍ່? ເສດຖະກິດນີ້ກໍເຄີຍໄລ່ຢູ່ ໂດຍ ແຕ່ວ່າກໍບໍ່ປານໃດ ແຕ່ສ່ວນໃຫຍ່ກໍມີແຕ່ ນະຄອນບານ ນະຄອນບານແລ້ວກະ ແຕ່ວ່າເພິ່ນກະບໍ່ໄດ້ອັນນັ້ນດອກ ມີແຕ່ວ່າເພິ່ນບໍ່ໃຫ້ຂາຍໃກ້ທາງຫັ້ນນະ ບໍ່ໃຫ້ ແມ່ນໆ ອັນນັ້ນ ບໍ່ໃຫ້ ບໍ່ໃຫ້ ຢ້ານເກີດອຸບັດຕິເຫດຫັ້ນແຫຼະ. ເພາະມັນກີດຂວາງເດ້. ໂດຍ ກີດຂວາງ ແມ່ນ. ກະເລີຍ ແຕ່ວ່າມັນເປັນຢູ່ໜ້າຮ້ານເນາະ ໜ້າຫ້າງ ເວລາຄົນເລີກມາ ໂອ້ ຫ້າງເຊັນທຣັນເດ້. ເຊັນທຣັນເວີເທັກ. ເວີເທັກ. ແມ່ນ. ຢູ່ໃສ? ເອົ້າ ຢູ່ໄອ້ຫຍັງ ໄອ້ສະຫຍາມ ແຖວສະຫຍາມພາລາກອນ. ວ່າແລ້ວຂ້ອຍໄປຢູ່ອັນນັ້ນ ຂ້ອຍຢູ່ງາມວົງວານ. ອໍ ຢູ່ມໍງາມວົງວານ. ອໍ ມີເຊັນທຣັນລາດພ້າວ ແລ້ວກະເຊັນທຣັນບາງນາ ຂ້ອຍໄປຂາຍ. ໂອ້ຍ ເຊັນທຣັນບາງນາ ຕອນຂ້ອຍຂາຍຂ້ອຍກະ ໂອ້ຍ ຂ້ອຍຢູ່ກຸງເທບ ຂ້ອຍຂີ່ລົດຈັກໄປຜູ້ດຽວ ຂ້ອຍນີ້ ແຂວງເທບນີ້ ໄປທົ່ວບໍ່ໄດ້. ໂດຍ. ໄປຄືໄປກໍຕິບ້ານເຈົ້າຂອງ ຂ້ອຍຢູ່ນົນທະບູລີນີ້ ຂ້ອຍຂີ່ລົດຈັກໄປນີ້ ພະລາມ 2 ພະລາມ 2 ເພື່ອໄປບໍ່ທີ່ບໍ່ ໄປເບິດເລີຍເນາະ. ໄປແບບ ຂ້ອຍແຕ່ຂີ່ລົດໄປນຳ ຂ້ອຍກໍຍັງບໍ່ຈັກຮອດທາງເລີຍ. ຍັງໄປບໍ່ໄດ້ ແຕ່ເຂດພຸດທະມົນທົນເນາະ ເຂດອອກແຖບອັນນ່າ ເອີ້ນຫຍັງວ່າ ທາງອັນສາຍ 2 ສາຍ 3 ນະ ຂຶ້ນໄປພຸ້ນບໍ່ກ້າໄປພີ່ນ້ອງ ເພາະວ່າ ເນາະ ໄປກໍມີແຕ່ທາງລູກພີ່ເພິ່ນໄປສົ່ງ. ມັນດ່ານຫຼາຍແລ້ວບໍ່ກ້າໄປ ເພາະວ່າຂີ່ລົດຈັກໄປບໍ່ມີໃບຂັບຂີ່ ບໍ່ມີຫຍັງເດ້ ແບບວ່າ ໂດຍ ເວົ້າງ່າຍ ຝ່າຝືນ ເອົາງ່າຍໆ ໂດຍ ພີ່ນ້ອງເນາະ ຝ່າຝືນ ເວົ້າງ່າຍໆ ກໍຮູ້ຢູ່ວ່າມັນຜິດນະ ວ່າບໍ່ຮູ້ເດ້ພີ່ນ້ອງ ຝ່າຝືນເນາະ ກໍຍອມຮັບເດ້ພີ່ນ້ອງ. ຖືວ່າໄປກຸງເທບນີ້ ໂອ້ ໄດ້ເຮັດວຽກເຮັດງານຫຼາຍຢ່າງຢູ່ເດ້ ບໍ່ໄລ່ກະງານຫຍິບຜ້າ ໄປແລກໆ ງານສວນ ເອົາ ງານສວນ ແລ້ວກະງານບ້ານ ມາງານບ້ານ ແລ້ວກະງານສວນອີກ ງານຈິວເວລຣີ ເລື່ອງງານນີ້ເດີ ຫຍິບຜ້າ. ຂ້ອຍໄປເຮັດງານນີ້ ເຮັດງານສວນສົມ ຂ້ອຍໄປທຳອິດ ມື້ລະ 50 ບາດ ງານສວນສົມ ປີ 2545 ຂ້ອຍ ມື້ລະ 50 ບາດ. ຂ້ອຍລົງໄປຍັງໄດ້ຢູ່ ເພິ່ນໃຫ້ຢູ່ວັນ ເພິ່ນໃຫ້ວັນລະ 100 ຢູ່. ໂອ້ຍ ມື້ລະ 50 ບາດໄດ໋ຂ້ອຍ ແລ້ວກໍໄປອອກຈາກນີ້ກໍໄປເຮັດງານຢູ່ໂຮງເຫຼັກ ແລ້ວກໍງານສວນກ້ວຍ ງານສະກຣີນສີ. ລົງໄປແລກໆກໍລັກລອບລົງໄປນີ້ແຫຼະ ມີທັງບ່າວວັນນີ້ແຫຼະ ລາວພາລົງໄປ ໄປກໍຢູ່ນຳອັນສວນ ຢູ່ໃນສວນໝາກຖົ່ວເຂົາ ອັນທັງພໍ່ກັບແມ່ເຈົ້າເຮັດຫັ້ນແຫຼະ ໄປຢູ່ຫັ້ນ. ໂອ້ຍ ລ້າຫຼັງໄປແລ້ວ ກັບໄປສວນໝາກຖົ່ວນີ້ຂ້ອຍ ອັນນີ້ລູກຂ້ອຍເກີດແລ້ວ. ໂອ້ ນ້າແປ້ງເກີດ. ໂດຍ ອັນນີ້ ກະດັງຫັ້ນແຫຼະ ເພາະວ່າລົງໄປຊ່ວງນັ້ນແຫຼະ ເຂົາກໍ ນ້າແປ້ງຈົນໄດ້ປີປາຍແລ້ວ. ອັນນີ້ນະ ກໍຊ່ວງນັ້ນແຫຼະ ຊ່ວງເຖົ້າແມ່ເສຍຫັ້ນແຫຼະ. ໂດຍ ເຖົ້າແມ່ເສຍ ຊ່ວງນັ້ນແຫຼະ ລົງອອກຈາກໂຮງຮຽນແລ້ວກໍລົງຕອນນັ້ນແຫຼະ. ເອົາ ໂອເຄ ໂອເຄ ຊັ້ນເນາະ ດຽວເຂົ້າໄປຫາທາງນ້ອງດຽງເພິ່ນກ່ອນເນາະ ຄືຈັ່ງວ່າເຫັນເສົາເຫັນຫຍັງມາແລ້ວເນາະ. ໄປພີ່ນ້ອງເອີຍ ລໍລຸ້ນກັນເບິ່ງເດີວ່າຊິເປັນຫຍັງ ເມນູບ່າວບຸນເພິ່ນຊິເຮັດໃຫ້ກິນພີ່ນ້ອງເອີຍ. ໄປພີ່ນ້ອງເອີຍ ດຽວໄປເບິ່ງເທິງຕີນເສົາກ່ອນເນາະ. ໃຫ້ນ້ອງດຽງເພິ່ນຍ່າງໄປກ່ອນແຫຼະພີ່ນ້ອງ. ລົດເລີ່ມປ່ອຍອອກນຳແດ່ແຫຼະພີ່ນ້ອງເອີຍ ລົດຂົວຫັກເນາະ ລົດຕິດ. ໂອ້ ແດດ ແດດ ພີ່ນ້ອງເອີຍ. ອໍ ຄືສູງແທ້ ແມັດໜຶ່ງບໍ່ນີ້ນະ? ຮະ? ອໍ ໂທ້ເນາະ ໜ້າ 18 ບໍ່ນີ້? ໃຫຍ່ເດ້ຕົວນີ້ເນາະ. ຫຍັງ ບັງແດດບໍ່? ແມ່ນ. ເພິ່ນມາສົ່ງແຕ່ດົນນະບໍ່ນີ້? ອ່ະ ສະບາຍດີເດີ ທາງອາຈານລາວບໍ່? ໂດຍ. ອາຈານລາວເພິ່ນຂຶ້ນມາແລ້ວແຕ່ວ່າ ຮະ? ອາຈານລາວມາແລ້ວບໍ່ນີ້? ມື້ໃດເພິ່ນເລີ່ມມາ? ມື້ອື່ນບໍ່? ມື້ອື່ນບໍ່? ເພິ່ນເອົາຊ່າງໃດ? ຊ່າງແລ້ວບໍ່? ຊ່າງເຮັດເຮືອນນ້ອງເຈດີບໍ່? ໂດຍ. ມາແລ້ວພີ່ນ້ອງເອີຍ ໂອ້ ສູງເນາະ ແມັດເທົ່າໃດນີ້? ໜຶ່ງ ສອງ ສາມ ສີ່ ຫ້າ ແມັດໜຶ່ງພໍດີ. ເອົາ ຄວາມຝັນໃກ້ເປັນຈິງແລ້ວ ຍັບໝໍ້ເຈົ້າຈັ້ນມາແລ້ວ. ເສົາໃຫຍ່ພີ່ນ້ອງເອີຍ ກໍຕ້ອງເອົາຕີນໃຫຍ່ແດ່ເນາະ. ເບິດເທົ່າໃດນີ້? 2 ລ້ານເທົ່າໃດບໍ່? 2 ລ້ານປາຍ. 2 ລ້ານປາຍບໍ່? ໂດຍ. ໂອ້ ສະແດງວ່າແພງເຕີບເດ້ນີ້ເນາະ. ໄປໆ ເຂົ້າຮົ່ມບໍ່ ວ່າມັນແດດພີ່ນ້ອງເອີຍ ມາແລ້ວພີ່ນ້ອງເອີຍ. ມີແຕ່ວ່າມື້ອື່ນເພິ່ນດຳເນີນການຕໍ່ເນາະ. ໂອ້ ໄປຢູ່ຮົ່ມພຸ້ນປະ ໄປຢູ່ຮົ່ມປ່າມັນນີ້ ມັນຈັ່ງເຢັນນະ. ຮະ ມັນເປັນຫຍັງ? ມັນມີຫຍັງ? ມັນມີຫຍັງ? ເຮົາກໍບໍ່ເພິ່ງເຫັນລະເບີດ. ຮະ ມັນມີຫຍັງ? ເຮົາກໍບໍ່ເພິ່ງເຫັນລະເບີດ. ເຫັນລະເບີດ? ແມ່ນ. ເຂົາບໍ່ເພິ່ງມາລະບໍ່? ຍັງ. ຮະ? ບໍ່ເພິ່ງມາ. ເຈົ້າເຫັນແຕ່ມື້ໃດ? ໂອ້ ແຕ່ເຫິງນະ. ອ້າວ ຢ່າໄດ້ຊະ ຂ້ອຍກໍຢ້ານລະເບີດແຕກໃສ່ຂ້ອຍ. ໂອ້ ເຈົ້າຫຍັບໄປຢູ່ໝ່ອງຕົ້ນກ້ວຍຕົວນີ້. ຢ້ຽມ ມັນຈຶ່ງຮົ່ມ. ອັນທາງອາຈານລາວເພິ່ນບອກແລ້ວບໍ່ວ່າ ອັນຄ່າສ້າງຈັກລ້ານນີ້ນະ? 30 ລ້ານ. 30 ຄືກັນ. ໃນລາຄາດຽວກັນກັບເຮືອນນ້ອງເຈດີເພິ່ນ ພີ່ນ້ອງເອີຍ ຊົງດຽວກັນເລີຍເນາະ. ເອົາຊົງດຽວກັນບໍ່ກັບເຮືອນເຈດີ? ໂດຍ. 29 ຕົ້ນ ແຕ່ວ່າຂອງນ້ອງດຽງເພິ່ນນີ້ຊິໃຫຍ່ແດ່ພີ່ນ້ອງເອີຍ. ອ່ະ ໜີບໄມ້ແດ່ ຊິໃຫຍ່ ເສົາໃຫຍ່ເນາະ ເພາະວ່າເສົາເພິ່ນມີແລ້ວພີ່ນ້ອງ ເສົາເພິ່ນເປັນເສົາເກົ່າຂອງເພິ່ນເນາະ. ມື້ອື່ນນີ້ກໍຊ່າງໜ້າຈະມາກົບ ແລ້ວໄຟ ເພິ່ນມາລົງໃຫ້ແລ້ວບໍ່? ເພິ່ນມາຕັ້ງໃຫ້ແລ້ວບໍ່ ໄຟ ໄອ້ເຮືອນສາວເຈົ້ານະ? ລາວວ່າບໍ່ ຍັງບໍ່ທັນລົງມື້ນີ້ ຍັງບໍ່ທັນຢູ່. ແມ່ນ ອັນນັ້ນ ພີ່ນ້ອງເສຍ ໄດ້ຍິນນ້ອງໄຊບໍ່? ດຽວຊິໄດ້ຕໍ່ຢູ່ເຮືອນເຕັງຈິງພຸ້ນແຫຼະ ມາອີກນີ້ເນາະ. ຂ້າມທາງມາອີກແຫຼະພີ່ນ້ອງ. ຄັນວ່າມີຢູ່ເຮືອນກອງມີນີ້ຍັງວ່າງ່າຍພີ່ນ້ອງ ມັນຈັ່ງບໍ່ໄດ້ຂ້າມທາງເນາະ. ເຮືອນເຈດີກະຍັງບໍ່ມີໄຟເນາະ. ໂດຍ. ແລະ ມີແຕ່ວ່າເຮືອນເຈົ້າກະ ຄັນເຮືອນກອງມີມາແລ້ວກະຕໍ່ມານີ້ແຫຼະ ໃຊ້ນຳກັນ ເອື້ອຍນ້ອງກັນຢູ່ເດ້ ໃຊ້ນຳກັນໄດ້ຢູ່ ແຕ່ວ່າ ໄດ້ ໄດ້ຢູ່ເນາະ. ເຫັນວ່າຍັງມາບໍ່ໄດ້ ໄດ້. ຊິໄດ້ຂຸດລົງເລິກເຕີບເດ້ເນາະ ເສົາ. ໂດຍ. ຂຸດລົງເປັນ 50 ເຊັນພຸ້ນບໍ່ຈັກ. ຈານລາວເພິ່ນວ່າຂຸດລົງເລິກບໍ່? ປະມານ 4 ເຊັນ. 40 ເຊັນ. ບໍ່ຮູ້. ມີຫຍັງແດ່ເຈົ້າຮູ້? ກໍບໍ່ຮູ້. ບໍ່ຮູ້. ແລ້ວມີຫຍັງແດ່ທີ່ຮູ້ທີ່ເພິ່ນມາແຈ້ງນະບັດນີ້? ມີແຕ່ເພິ່ນມາແຈ້ງນະ ມື້ອື່ນເຂົາຊິກົບໄມ້. ມື້ອື່ນຊ່າງເພິ່ນມາດຳເນີນການຊ່ຳນີ້. ທີ່ເຫຼືອບໍ່ຮູ້. ຄວາມກວ້າງຈັກແມັດຄູນຈັກແມັດ ເພິ່ນຊິເຮັດເຮືອນໃຫ້? 6 ຄູນ 7 ບໍ່? 6 ຄູນ 7 ບໍ່? ສ່ຳກັນເຮືອນເຈດີເດ້. ເຮືອນເຈດີ 6 ແຫຼະ 6 ຄູນ 7 ບໍ່? ບໍ່ຮູ້. ອ້າວ ໂອ້ ໄດ້ຍິນແຕ່ກ່ອນນະ ເທົ່າໃດ? ຈັກແຫຼະ ບໍ່ຈັກຄືກັນ. 6 ຄູນ 7 ເຮືອນເຈດີກະ ກໍ 6 ຄູນ 7 ຄືກັນ. ຂອງເຈົ້າກໍ 6 ຄູນ 7 ເນາະ. ຮ້ອນແຮງອີ່ຫຼີພີ່ນ້ອງເອີຍ. ດຽວໄປທາງບ່າວບຸນເພິ່ນເຮັດກັບເຂົ້າຢູ່ພີ່ນ້ອງເອີຍ. ຈັກເພິ່ນຊິເຮັດເມນູຫຍັງໃຫ້ກິນມື້ນີ້? ຮະ? ເຈົ້າຮູ້ຢູ່ບໍ່? ຂ້ອຍຮູ້. ຮະ? ຮູ້ບໍ່? ໃຫ້ຂ້ອຍບອກບໍ່? ເຈົ້າບອກໄດ້ບໍ່? ຂ້ອຍບອກ. ຮະ? ອີຫຍັງ ອີຫຍັງ? ເຈົ້າບໍ່ເຫັນບໍ່? ມັນນອນຢູ່ນະ. ມັນນອນ ອີຫຍັງມັນນອນຢູ່? ໝາ ບໍ່? ກໍເຫັນແຕ່ໝານອນຢູ່. ບໍ່ແມ່ນໝາ. ອີຫຍັງ? ມັນຕາຍແລ້ວໂຕນັ້ນ. ມັນຕາຍແລ້ວ. ແມ່ນ. ອີຫຍັງ? ແບ້ ໄກ່ ໝາ. ໃຫ້ແປໄດ້ນະ ໃຫ້ຄົນນັ້ນເວົ້າ. ໂອເຄ ໂອເຄ ເຈົ້າເວົ້າເດີ. ໂອເຄເນາະ. ໃຊ່ ໄປເຂົ້າໃຈ. ໃຫ້ທາງ FC ເພິ່ນຊິຮູ້ຄວາມໝາຍຢູ່ບໍ່ເນາະ? ເວົ້າໃໝ່ເດີ. ໂອເຄ ບໍ່ໄດ້ ພໍອ່ານປາກອອກຢູ່ເນາະ. ຫຍັງເຂົາເວົ້ານີ້? ເອົ້າ ກໍແມ່ນຫຍັງ ກໍແມ່ນຫຍັງ ແຕ່ວ່າຮູ້ຢູ່ ຂ້ອຍກໍໃຫ້ FC ເພິ່ນໄປລຸ້ນເບິ່ງນຳກັນເນາະພີ່ນ້ອງ. ບໍ່ໄດ້ ເຂົາເວົ້າໃໝ່. ປາ ແບ້ ໝາ. ບໍ່ແມ່ນ. ໂອເຄ ໄປຊະປະ ມີແຕ່ວ່າທາງບ່າວໄລກໍຊິໄປວຽກໄປງານຕໍ່ກ່ອນພີ່ນ້ອງເອີຍ. ແດດຊັບເນາະ ຊິຄ່ຳຊິມືດແລ້ວກໍຍັງ ປາດໂທ້ ໃຜມາຈູດສວນກ້ວຍນັ້ນ? ໃຜຈູດ? ເດ້ ພໍ່ຂ້ອຍທາງແມ່ເຖົ້າ. ໄປຊະປະ ມີແຕ່ວ່າໄປວຽກກ່ອນເດີບັດນີ້ເດີ. ໂດຍ ສະບາຍດີເດີເນາະ. ດີໃຈນຳນ້ອງເພິ່ນພີ່ນ້ອງເອີຍ. ຊ່າງເພິ່ນຊິມາເລີ່ມດຳເນີນການຕໍ່ແລ້ວເນາະ. ມື້ອື່ນພີ່ນ້ອງເອີຍ ລົງມືແລ້ວ. ນີ້ຕໍ່ຟືນຕໍ່ໄຟມາອີກ ທາງມາແລ້ວພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ກໍລ່ຳລາໄດ້ເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາໄດ້ເດີພີ່ນ້ອງເດີ. ສະບາຍດີ.